ປະເທດແຖວນັ້ນນະ ເຊັນສັນຍາຂໍໂດຣນຢູເຄຣນແລ້ວ ມາປົກປ້ອງແລ້ວ. ອີຣານຊິຖະຫຼົ່ມໄປແບບດິ້ນເຮືອກສຸດທ້າຍນະ ກໍບໍ່ມີຄວາມໝາຍດອກ ຕາຍຢູ່ດີ. ອິດສະຣາແອນດັບສູນໄປແຕ່ລະມື້ແຕ່ລະມື້ ຜູ້ນຳທະຫານນັບສົບລຽນກັນໄວ້ ປະຊາຊົນອອກມາເຕັ້ນຕາມຖະໜົນແລ້ວ. ບໍ່ດົນດອກ ອີຣານໃກ້ຈະເຫັນແລ້ວພີ່ນ້ອງ. ນ້ຳບົກໝົດກິນປາ ນ້ຳມາກມາປາກິນໝົດ ວັນໄຫນລາວຈະໄດ້ເປັນຢ່າງນັ້ນ. ຂໍວິງວອນທຸກວັນ ທຸກວັນ ທຸກວັນນະ ຂໍໃຫ້ຜະເດັດການໃນໂລກນີ້ດັບໄປ ດັບໄປ ລຽນຄິວໄປ ເນາະ. ກະຊິມີເທົ່ານີ້ມື້ນີ້. ການຫາມວນຊົນຕ້ອງມີວິທີການພູດດ້ວຍຄັບ ຊ່ວຍກັນຄັບ. ເວລາມັນຍັງບໍ່ໄດ້ມີພື້ນທີ່ ມັນຈະທຳຢ່າງໃດໄດ້? ມັນຕ້ອງຄົນຢູ່ໃນພື້ນທີ່ ແລະ ຄົນຢູ່ໃນປະເທດໄທ ຄົນຢູ່ປະເທດລາວເວົ້າໄດ້ນະ ຄົນຢູ່ຕ່າງປະເທດກໍຊ່ອຍເວົ້າແບບນີ້ແຫຼະເນາະ. ຄວາມຈິງມັນກໍບໍ່ໜີດອກ. ອີຣານກໍເປັນຄົນໃນປະເທດເຮັດນະ. ແມ່ນແຫຼະ. ສຳລັບຄົນອີຣານຢູ່ທາງນອກ ເຂົາກໍຕຽມພ້ອມຫຍັງ? ເສດຖະກິດໄປຊ່ອຍ ແມ່ນບໍ່ລະ? ປູຕິນຂາຍນ້ຳມັນ ແຕ່ວ່າປູຕິນກໍໄຟລຸກຮອດເມືອງ ປະເທດ ຮອດເມືອງ ດຽວນີ້ມົສກູກໍລຸກເປັນໄຟແລ້ວນະ. ປະເທດກາຊັກສະຖານກໍຖອນໂຕອອກແລ້ວ. ກາດີຣອບກໍຜິດກັນແບ່ງສອງຂົ້ວ ກາດີຣອບກໍໄດ້. ຫາຍະນະມາເຢືອນແລ້ວ ປູຕິນນັ້ນນະ ບໍ່ດົນດອກ ບໍ່ດົນ. ໃຜຊິຍ້ອງປູຕິນແນວໃດກໍແລ້ວແຕ່. ສະບາຍດີ ກາແຊມ ກາແຊມ. ໃຫ້ຄິດເບິ່ງ ດຽວນີ້ນະ ໂລກເຂົາກຳລັງປ່ຽນໄປແລ້ວ. ອີຣານກໍປ່ຽນ ຄິວບາກໍປ່ຽນ ຊີເຣຍກໍປ່ຽນ ມັນປ່ຽນເບິດແລ້ວໂລກນີ້ນະ. ຜູ້ໃດເສຍຜູ້ໃດແພ້ ເຂົາກໍເຫັນເບິດແລ້ວໂລກນີ້ນະ. ອັນເວົ້າວ່າເຈົ້າຊິລົ້ມອາເມລິກາ ປູ້ ຂ້ອຍນີ້ຍັງດົນເດີ ຂ້ອຍຊິເຫັນອາເມລິກາລົ້ມເດີ. ຄັນອາເມລິກາປ່າເຖື່ອນຄືຄົນອື່ນນະ ໂອ້ຍ ເຂົາປູພົມແລ້ວ. ອັນນີ້ອາເມລິກາເຂົາເອົາແບບຈັດການ ແລະ ຊ່ອຍປະຊາຊົນລຸກຂຶ້ນມາກຳອຳນາດ. ຂ້າພະເຈົ້າກໍຢາກເຫັນມາໂກ ໂຣບິໂອ ກັບຄືນໄປເປັນປະທານາທິບໍດີປະເທດຄິວບາ ພີ່ນ້ອງ. ມາໂກ ໂຣບິໂອ ເປັນຄົນຄິວແບນ ໄດ້ໄປເປັນໃຫຍ່ເປັນໂຕໃນປະເທດອາເມລິກາ. ດັ່ງນັ້ນ ນຳຄວາມຈະເລີນກັບຄືນມາປະເທດ ມັນກໍບໍ່ໄດ້ຜິດຫຍັງ ພີ່ນ້ອງ ບໍ່ໄດ້ຜິດຫຍັງ. ຂ້າພະເຈົ້າກໍຢາກເຫັນຄົນລາວນີ້ກັບຈາກຕ່າງປະເທດ ເອົາເງິນເອົາຄຳຄືນໄປສ້າງບ້ານໂຕເອງ ຄືນໄປສະໜັບສະໜູນບ້ານໂຕເອງ ປ່ຽນເປັນປະຊາທິປະໄຕ ໃຫ້ມີສິນລະທຳ ໃຫ້ມີມະນຸດສະທຳ ໃຫ້ມີສິດທິມະນຸດ ໃຫ້ມີເສລີພາບ ໃຫ້ມີປະຊາທິປະໄຕ. ແລະ ກ່ອນລົງທ້າຍນີ້ ຂ້າພະເຈົ້າກໍຢາກໃຫ້ພີ່ນ້ອງໄດ້ຟັງນຳກັນເນາະ ວ່າຂ້າພະເຈົ້າຄິດຫຍັງ ຕ້ອງການຫຍັງ ຢາກປ່ຽນແປງຫຍັງ ຢາກໃຫ້ຄົນລາວນີ້ລ່ຳລວຍ ຢາກໃຫ້ຄົນລາວນີ້ດີຂຶ້ນ ຢາກໃຫ້ຄົນລາວນີ້ເຂັ້ມແຂງ ຢາກໃຫ້ຄົນລາວສາມັກຄີກັນ ໄປຢູ່ໃສກໍຢ່າ ຢາກໃຫ້ສາມັກຄີກັນ ຢາກໃຫ້ຖືກຕ້ອງປອງດອງກັນ. ເຮົາບໍ່ໄດ້ເຈາະຈົງຜູ້ໃດດອກ ຈະໄປເວົ້າຜູ້ນັ້ນດີຜູ້ນີ້ເກັ່ງ ບໍ່ ຂ້າພະເຈົ້າບໍ່ໄດ້ເອົາແນວນັ້ນ. ທຸກຄົນຕ້ອງຮ່ວມມືກັນ. ເຮົາບໍ່ໄດ້ມາຫາສຽງການເມືອງ ຂ້າພະເຈົ້າກໍບໍ່ໄດ້ຫາສຽງການເມືອງຄູ່ມື້ນີ້. ມາເພື່ອຫຍັງ? ມາເພື່ອໃຫ້ປະຊາຊົນລາວນີ້ນະ ລວມໂຕກັນ ແລະ ສຳຄັນແມ່ນການເລືອກຕັ້ງພຸ້ນ. ເຈົ້າມີຄວາມສາມາດ ເຈົ້າໄປເອົາຊະນະຢູ່ບົນການເລືອກຕັ້ງພຸ້ນເດີ. ເອົາ ກ່ອນຊິລົງນີ້ ມອບເພງສອງແຜ່ນດິນໃຫ້ກ່ອນເດີ. ເຊີນເດີ. ໂອ້ລະນໍ ຟ້າສູງໄກ ແສງທຳຍັງສ່ອງ ຫົວໃຈເຮົາທັງຜອງ ຍັງຮ້ອງຫາພະອົງ. ບາລະມີລົ້ນເກົ້າ ສອງພະເຈົ້າແຜ່ນດິນລາວໄທໃນການກ່ອນເກົ່າ ສີສະຫວ່າງວັດທະນານຳທາງ ຮຸ່ງເຮືອງງາມ ພູມິພົນ. ອ້າວ ໂອ້ ຕິດຂັດແລ້ວເດີພີ່ນ້ອງເດີ. ເນັດຫຼຸດໄປ ເອົາໄວ້ມື້ໜ້າຊະພີ່ນ້ອງເອີຍ ເພງບໍ່ຈົບ. ເອົາຢູ່ນີ້ຊະ ຟັງຢູ່ນີ້ຊະ ມັນບໍ່ຈົບຢູ່ຫັ້ນເນາະ. ໂອ້ຍ ແປັບດຽວເດີພີ່ນ້ອງເດີ. ໂອລະນໍ ຟ້າສູງໄກ ແສງທຳຍັງສ່ອງ ຫົວໃຈເຮົາທັງຜອງ ຍັງຮ້ອງຫາພະອົງ. ຂໍເດຊະເທີດທູນພະບາລະມີລົ້ນເກົ້າ ສອງພະເຈົ້າແຜ່ນດິນລາວໄທໃນການກ່ອນເກົ່າ ສີສະຫວ່າງວັດທະນານຳທາງ ຮຸ່ງເຮືອງງາມ ພູມິພົນອະດຸນຍະເດດ ນຳໄທສູ່ຄວາມງົດງາມ ກຽດຕິສັກກ້ອງຟ້າ ກ້ອງຫຼ້າທົ່ວພະສຸທາ ບຸນບາລະມີປວງປະຊາຍັງຈົດຈຳມາ ງາມດັ່ງເທບສະຫວັນ ປັ້ນແຕ່ງແບ່ງມາ ໃຫ້ສອງແຜ່ນດິນໄດ້ຮ່ວມສຸຂາ ລາວກັບໄທສອງໃຈບໍ່ເຄີຍຫ່າງ ຄວາມຮັກຍັງສະຫວ່າງຢູ່ກາງດວງໃຈ ເທີດທູນພະບາລະມີສອງພະອົງ ຢູ່ໃນໃຈປະຊາຊົນ ບໍ່ເຄີຍເລືອນຫາຍ ຄວາມຮັກ ຄວາມສັດທາ ໝັ້ນຄົງບໍ່ຄາຍ ລາວໄທສາຍດຽວກັນ ຕະຫຼອດໄປ ຄິດຮອດພະອົງຢູ່ເທິງຟ້າໄກ ຂໍໃຫ້ລົງມາໂປດໄພຟ້າທັງຫຼາຍ ໃຫ້ພົ້ນທຸກໂສກ ມີເສລີໝັ້ນໝາຍ ສອງແຜ່ນດິນຮຸ່ງເຮືອງຕະຫຼອດການ ຄຸນງາມຄວາມດີທີ່ພະອົງຊົງສ້າງ ຍັງສ່ອງທາງບໍ່ເຄີຍຈາງຈາກໃຈ ສອນໃຫ້ຮັກກັນຮ່ວມແຮງຮ່ວມໃຈ ສ້າງແຜ່ນດິນໃຫ້ສະໄຫວງົດງາມ ແມ່ນ້ຳໂຂງຍັງໄຫຼບໍ່ເຄີຍຢຸດນິ່ງ ຄືສາຍໃຍຈິງລາວໄທກ່ຽວພັນ ເຖິງຢູ່ຄົນລະຝັ່ງຍັງຮັກກັນ ຄືສາຍສຳພັນບໍ່ມີວັນຈາງ ໂອ້ ດວງວິນຍານ ກັນ ມີເສລີພາບໝັ້ນຄົງຢັ້ງຢືນ ເທີດທູນພະບາລະມີສອງພະອົງ ຢູ່ໃນໃຈປະຊາຊົນ ບໍ່ເຄີຍເລືອນຫາຍ ຄວາມຮັກ ຄວາມສັດທາ ໝັ້ນຄົງບໍ່ຄາຍ ລາວໄທສາຍດຽວກັນ ຕະຫຼອດໄປ ຂໍພອນຈາກຟ້າໃຫ້ແຜ່ນດິນສຸກໃຈ ໃຫ້ປະຊາຢູ່ດີບໍ່ມີໄພ ສອງຊາດສອງແຜ່ນດິນ ຮຸ່ງເຮືອງໄກ ສືບໄປຕຣາບນິລັນ ໂອລະນໍ ໂອລະນໍ ພະບາລະມີ ພະບາລະມີ ຍັງສ່ອງນຳທາງ ບໍ່ມີວັນດັບສູນ. ຂອບໃຈເນາະ ຂອບໃຈເດີພີ່ນ້ອງເດີ. ອຳລາພາຈາກເທົ່ານີ້ມື້ນີ້ນະ ກໍໄດ້ໃຫ້ເຫັນເບິດລະ ໄດ້ຟັງເບິດລະເນາະ. ເນື້ອໃນໃຈຄວາມ ຄວາມຕ້ອງການແມ່ນຫຍັງກໍໄດ້ ໃຫ້ພີ່ນ້ອງໄປຄິດພິຈາລະນາເອົາເດີ ໃຫ້ຂະຫຍາຍໄປຕໍ່ເດີ ຄວາມຄິດນີ້ເດີ. ລຸງສຸນທະລາເປັນຜູ້ເຮັດຄວາມຄິດ ເປັນຜູ້ສ້າງຄວາມຄິດນີ້ມາ ກໍເພື່ອຂະຫຍາຍຄົນນີ້ແຫຼະ. ບໍ່ແມ່ນມາຍາດມາແຍ່ງກັນເພື່ອອຳນາດ. ເຮົານີ້ມາລວມກັນເພື່ອແກ້ໄຂບັນຫາ ລວມກັນທຸກກຸ່ມທຸກຝ່າຍ ທຸກການຈັດຕັ້ງເນາະ. ຂອບໃຈຫຼາຍໆ ບາຍບາຍເບິດທຸກຄົນ. ອຳລາພາຈາກເທົ່ານີ້ເດີ ພົບກັນໃໝ່ໃນມື້ອື່ນ ບາຍບາຍ.